ນີ້ເປັນເທື່ອທຳອິດຂອງນ້ອງໆເລີຍ ທີ່ມີຄົນມາແຈກອາຫານກາງວັນ. ອາຫານທີ່ມາແຈກໃນມື້ນີ້ກໍຊິເປັນຜັດກະເພົາໝູສັບ. ຖາມວ່າເປັນຫຍັງຄືບໍ່ເລືອກເຮັດອາຫານລາວ ແຕ່ກັບມາເລືອກເຮັດອາຫານໄທ? ຄືແຕງນະຢາກໃຫ້ນ້ອງໆໄດ້ລອງຊິມອາຫານໃໝ່ໆເບິ່ງ. ແລ້ວແຕງນະຖາມນ້ອງໆວ່າຜູ້ໃດເຄີຍກິນຜັດກະເພົາແດ່? ທຸກຄົນຕອບສຽງດຽວກັນກັນເບິດເລີຍວ່າບໍ່ເຄີຍເລີຍ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມາມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ້. ພົບພໍ້ກັນຢູ່ເຮືອນຄືເກົ່າເນາະພີ່ນ້ອງເນາະ. ມື້ນີ້ປ່ຽນບັນຍາກາດເນາະພີ່ນ້ອງ ຫຼືປ່ຽນພາບພື້ນຫຼັງນັ້ນເອງເນາະພີ່ນ້ອງເນາະ. ມື້ນີ້ປິ່ນໜ້າໄປທາງໂຊຟາເນາະພີ່ນ້ອງ ແລ້ວກໍປິ່ນຫຼັງມາທາງຕູ້ເນາະພີ່ນ້ອງເນາະ ຫຼືບ່ອນເບິ່ງທີວີ ຫຼືທີວີນັ້ນແຫຼະເນາະພີ່ນ້ອງເນາະ. ຢາກໃຫ້ພໍ່ແມ່ພີ່ນ້ອງມາປ່ຽນບັນຍາກາດເນາະພີ່ນ້ອງ ຢູ່ແຕ່ໂຊຟາຫຼາຍກະຢ້ານພໍ່ແມ່ພີ່ນ້ອງເບື່ອເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກເອງກໍມີເລື່ອງລາວດີໆ ທີ່ຈະມາເລົ່າສູ່ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງເນາະ. ເປັນເລື່ອງລາວຂອງເດັກນ້ອຍລາວພີ່ນ້ອງ ເປັນເດັກ ແບບວ່າເດັກນ້ອຍລາວສະໄໝນີ້ນະ ເປັນເດັກນ້ອຍທີ່ແບບວ່າເກັ່ງ ມີຄວາມສາມາດເນາະພີ່ນ້ອງ ສາມາດໄປຮຽນຢູ່ທີ່ປະເທດໄທໂດຍທີ່ບໍ່ຕ້ອງຂໍເງິນຈາກພໍ່ຈາກແມ່ເນາະພີ່ນ້ອງເນາະ. ສາວຕຸກເຫັນແລ້ວລະ ໂອ້ຍ ສາວຕຸກຊື່ນຊົມອີ່ຫຼີພີ່ນ້ອງ ຊື່ນຊົມໃນຕົວເດັກນ້ອຍລາວກຸ່ມນີ້ເນາະພີ່ນ້ອງເນາະ. ແລະເລື່ອງລາວທີ່ສາວຕຸກຈະເອົາມາເວົ້າເຖິງໃນມື້ນີ້ກໍຄືເລື່ອງລາວຂອງນ້ອງແຕງອ່ອນເນາະພີ່ນ້ອງເນາະ. ນ້ອງແຕງອ່ອນເດັກລາວທີ່ໄປຮຽນຢູ່ທີ່ປະເທດໄທເນາະພີ່ນ້ອງເນາະ. ຄືນ້ອງເອງກໍໄປທຳງານໄປນຳ ແລ້ວກໍຮຽນໄປນຳເນາະພີ່ນ້ອງ. ສາວຕຸກຊື່ນຊົມໃນຄວາມເກັ່ງ ໃນຄວາມມີຄວາມສາມາດຂອງນ້ອງເນາະພີ່ນ້ອງເນາະ. ແລະນ້ອງເອງນະໄປທຳງານຢູ່ທີ່ໄທ ນ້ອງມີລາຍໄດ້ ແບບວ່ານ້ອງກໍມີລາຍໄດ້ເສີມເນາະພີ່ນ້ອງເນາະ. ລາຍໄດ້ໜຶ່ງກໍຄືໄດ້ຈາກການທຳ YouTube ສອງກໍຄືໄດ້ຈາກການທຳ TikTok ເນາະພີ່ນ້ອງ ແລ້ວກໍຈາກການທຳເຟສເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ສາວຕຸກເຫັນແລ້ວ ສາວຕຸກຊື່ນຊົມອີ່ຫຼີພີ່ນ້ອງ ຊື່ນຊົມໃນຄວາມເກັ່ງຂອງເດັກນ້ອຍລາວສະໄໝນີ້ເນາະພີ່ນ້ອງເນາະ. ແລະພໍນ້ອງເອງໄດ້ໄປໃຊ້ຊີວິດຢູ່ທີ່ປະເທດໄທ ໄປທຳງານຢູ່ທີ່ປະເທດໄທ ນ້ອງກໍມີລາຍໄດ້ແລ້ວ ຊີວິດຂອງນ້ອງໆກໍເລີ່ມດີຂຶ້ນເນາະພີ່ນ້ອງເນາະ ເລີ່ມດີຂຶ້ນ. ແລ້ວກະນ້ອງກໍຍັງບໍ່ລືມຄຸນບ້ານເກີດເນາະພີ່ນ້ອງເນາະ. ນ້ອງຍັງນຶກເຖິງເດັກນ້ອຍທີ່ຢູ່ທີ່ ສປປ ລາວ ທີ່ກຳລັງລຳບາກຢູ່ໃນຕອນນີ້ເນາະພີ່ນ້ອງ ຢູ່ແຖວຊົນນະບົດເນາະພີ່ນ້ອງ ຢູ່ແຖວຫ່າງໄກຄວາມຈະເລີນເນາະພີ່ນ້ອງ. ແລ້ວນ້ອງເອງກະດ້ວຍການທີ່ວ່າໄປທຳງານຢູ່ໄທ ໄປໃຊ້ຊີວິດຢູ່ໄທ ນ້ອງໄດ້ຊຶມຊັບໃນຄວາມດີ ໃນຄວາມມີນ້ຳໃຈຫຼາຍໆຢ່າງຂອງປະເທດໄທເນາະພີ່ນ້ອງ. ໄປເຫັນຕົວຢ່າງດີໆຈາກປະເທດໄທມາຫຼາຍໆຢ່າງເນາະພີ່ນ້ອງ. ໄຫນຈະເປັນການມີນ້ຳໃຈ ໄຫນຈະເປັນເລື່ອງເອື້ອເຟື້ອເຜື່ອແຜ່ເນາະພີ່ນ້ອງເນາະ. ແລ້ວນ້ອງເອງກະໄດ້ເອົາຄວາມດີນັ້ນນະມາໃຊ້ຢູ່ທີ່ ສປປ ລາວ ເນາະພີ່ນ້ອງເນາະ. ສາວຕຸກເອງຂໍຊື່ນຊົມເດັກນ້ອຍກຸ່ມນີ້ເນາະພີ່ນ້ອງເນາະ. ແລ້ວນ້ອງເອງກະພາກັນລະດົມທຶນກັນເນາະພີ່ນ້ອງ ໂດຍການລະດົມທຶນຈາກ FC ແຟນຄລັບ FC ທາງຝັ່ງໄທ ແລ້ວກະຝັ່ງລາວເນາະພີ່ນ້ອງ. ມີທັງເງິນນ້ອງໆສາມຄົນແດ່ ແລ້ວກະໄດ້ທັງເງິນຈາກ FC ແຟນຄລັບຂອງນ້ອງເນາະພີ່ນ້ອງ. ແລ້ວກະນ້ອງເອງກະໄດ້ເອົາເງິນກ້ອນນັ້ນນະໄປຊ່ວຍເຫຼືອເດັກນ້ອຍຢູ່ທີ່ ສປປ ລາວ ຢູ່ແຖວຊົນນະບົດເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກຂໍຊື່ນຊົມເດັກນ້ອຍສະໄໝນີ້ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງເນາະ. ກ່ອນອື່ນໝົດ ສາວຕຸກເອງກະຕ້ອງຂໍອະນຸຍາດນຳທາງເຈົ້າຂອງຄລິບແດ່ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ໂອເຄ ສະບາຍດີທຸກຄົນ ຕອນນີ້ເຮົາກະກຳລັງຕຽມເຄື່ອງຕຽມຂອງເນາະທຸກຄົນເນາະ. ນີ້ ອັນນີ້ກໍຈະມີເປັນໄວໆ ແລ້ວກໍເປັນຂະໜົມ ເປັນລູກອົມ ແລ້ວກໍເປັນນົມ ເປັນນ້ຳເນາະ. ແຕ່ວ່າມື້ອື່ນນະ ເຮົາຊິເຮັດຜັດກະເພົາທຸກຄົນ ມື້ອື່ນນະ ມື້ອື່ນຜັດກະເພົາ. ນີ້ກໍມີເອື້ອຍໆເພິ່ນ ມາ ເປັນຈັ່ງໃດ ຂອບໃຈຫຼາຍໆເດີ. ນີ້ ມາຊ່ວຍກັນ ດີໃຈນຳ ດີໃຈນຳ ເອື້ອຍໄທບ້ານກໍດີໃຈນຳເດີ. ນີ້ທຸກຄົນ ອັນນີ້ກໍຕ້ອງອະນຸໂມທະນາບຸນກັບພີ່ໆທຸກຄົນດ້ວຍ. ອາດຈະບໍ່ໄດ້ລົງຄລິບແບບລຽວໆເນາະ ເພາະວ່າສັນຍານມັນກໍບໍ່ດີເນາະທຸກຄົນ. ແຕ່ວ່າແບບດຽວລໍເບິ່ງຄລິບໄດ້ເລີຍ ດຽວໄປຮອດປະເທດໄທ ດຽວຊິລົງຄລິບໃຫ້ເບິ່ງເນາະທຸກຄົນ. ເຢ້ ນີ້ເປັນເທື່ອທຳອິດຂອງນ້ອງໆເລີຍ ທີ່ມີຄົນມາແຈກອາຫານກາງວັນ. ອາຫານທີ່ມາແຈກໃນມື້ນີ້ກໍຊິເປັນຜັດກະເພົາໝູສັບ. ຖາມວ່າເປັນຫຍັງຄືບໍ່ເລືອກເຮັດອາຫານລາວ ແຕ່ກັບມາເລືອກເຮັດອາຫານໄທ? ຄືແຕງນະຢາກໃຫ້ນ້ອງໆໄດ້ລອງຊິມອາຫານໃໝ່ໆເບິ່ງ. ແລ້ວແຕງນະຖາມນ້ອງໆວ່າຜູ້ໃດເຄີຍກິນຜັດກະເພົາແດ່? ທຸກຄົນຕອບສຽງດຽວກັນກັນເບິດເລີຍວ່າບໍ່ເຄີຍເລີຍ. ນ້ອງໆທຸກຄົນຄືແບບວ່າດີໃຈແຮງ ເພາະວ່າບໍ່ເຄີຍມີອາຫານກາງວັນແບບນີ້ມາກ່ອນ. ຖ້າຖາມວ່າຢູ່ລາວບໍ່ມີອາຫານກາງວັນແຈກບໍ່? ກໍຄືບໍ່ມີເນາະທຸກຄົນ. ຫຼືວ່າອາດຈະເປັນບາງໂຮງຮຽນກໍໄດ້, ບາງໂຮງຮຽນອາດຈະມີ, ບາງໂຮງຮຽນອາດຈະບໍ່ມີ. ອັນນີ້ແຕງກໍບໍ່ຮູ້ຄືກັນເນາະ ເພາະວ່າຕອນທີ່ສະໄໝທີ່ແຕງຮຽນນະ ກໍບໍ່ເຄີຍມີເລີຍ. ແລ້ວນ້ອງໆບາງຄົນກໍບໍ່ມີຊຸດນັກຮຽນໃສ່ ເຫັນແລ້ວກໍເປັນຕາສົງສານເນາະທຸກຄົນ. ແຕ່ວ່ານ້ອງໆທຸກຄົນຄືແບບໜ້າຮັກແຮງ ບອກອີ່ຫຍັງກໍເຮັດ ບອກອີ່ຫຍັງກໍຟັງ. ຊຶ່ງໝູ່ບ້ານທີ່ແຕງໄປແຈກກໍຄືໝູ່ບ້ານຮ່ອງເໝືອງ ເມືອງອາດສະພອນ ແຂວງສະຫວັນນະເຂດ. ເປັນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີອິນເຕີເນັດ. ຄິດເຫັນສະໄໝໝູ່ບ້ານແຕງຕອນນັ້ນເນາະ ບໍ່ມີໄຟຟ້າ ບໍ່ມີອິນເຕີເນັດນະ ເມື່ອປະມານ 10 ກວ່າປີ. ແລ້ວເວລາຢາກເບິ່ງໜັງ ເບິ່ງໂທລະທັດ ກໍຊິພາກັນໄປຮຸ່ມໄປເບິ່ງເຮືອນຄົນທີ່ມີ. ໝູ່ບ້ານນີ້ເພິ່ນກໍຊິມີພາສາເວົ້າເປັນຂອງຕົວເອງ ຊຶ່ງເພິ່ນເອີ້ນວ່າພາສາລາວເທິງ. ແຕງເວົ້າໄດ້ຢູ່ຄຳໜຶ່ງທຸກຄົນ ກໍຄື ຈາໂດຍ ກິນເຂົ້າແລ້ວບໍ່? ງົບທີ່ເຫຼືອຈາກການແຈກອາຫານໃຫ້ນ້ອງໆ ກໍຢາກຊື້ກະດານປ່ຽນໃຫ້ນາຍຄູໃໝ່. ກະດານດຳນີ້ກໍຊິມີຢູ່ສອງຫ້ອງ ກໍຊິປ່ຽນເບິດເລີຍ ແຕ່ກໍຍັງບໍ່ຮູ້ວ່າຊິໃຊ້ງົບໄປເທົ່າໃດ. ອັນນີ້ດຽວຊິໃຫ້ພໍ່ປະສານງານໃຫ້. ແລ້ວນາຍຄູເພິ່ນກໍບອກວ່າຕູ້ເກັບເອກະສານກໍບໍ່ມີ. ອັນນີ້ຖ້າງົບເຫຼືອຈາກກະດານດຳກໍຊິໄດ້ເຮັດໃຫ້ເພິ່ນ. ແລ້ວກໍອຸປະກອນຂັດຫ້ອງນ້ຳກໍຍັງບໍ່ມີ ດຽວໄປຄັ້ງໜ້າດຽວຊິຊື້ໄປໃຫ້. ສິ່ງທີ່ແຕງຄິດອີກຢ່າງໜຶ່ງກໍຄືຢາກຊື້ແມ່ພິມພາສາລາວ ບໍ່ວ່າຊິເປັນພະຍັນຊະນະ ສະຫຼະພາສາລາວ ບໍ່ຮູ້ວ່າຊິຊື້ຢູ່ໃສ ຜູ້ໃດຮູ້ຕິດຕໍ່ຫາແຕງແດ່ເດີ. ເພາະວ່າໂຮງຮຽນຫຼັງນີ້ແທບຈະບໍ່ມີອີ່ຫຍັງເລີຍ ມີແຕ່ກະດານ ມີແຕ່ໂຕະເທົ່ານັ້ນ. ແລ້ວກໍອຸປະກອນການສອນໃຫ້ນາຍຄູ ແຕງກໍບໍ່ຮູ້ຄືກັນເນາະວ່າຕ້ອງຊື້ອີ່ຫຍັງ ຜູ້ໃດມີຄວາມຮູ້ຊ່ວຍແນະນຳແຕງແດ່. ຄືນາຍຄູນະມີຢູ່ຄົນດຽວ ແຕ່ວ່າຕ້ອງສອນນ້ອງໆ ສອງຫ້ອງ ມີນັກຮຽນຢູ່ປະມານ 36 ຄົນ. ວ່າໂຮງຮຽນນີ້ຊິບໍ່ມີອະນຸບານ ຊິມີ ປ.1 ປ.2 ປ.3 ເລີຍ. ນ້ອງໆທຸກຄົນຄືໜ້າຮັກແຮງ ເພາະວ່າອາໄສໃນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີອິນເຕີເນັດ. ເຫັນນ້ອງໆບອກວ່າຕົກແລງມາກໍຊິພາກັນໄປຫຼິ້ນຂີ້ດິນຊາຍຢູ່ຕາມຫ້ວຍຕາມຮ່ອງ. ຟັງແຕ່ລະຄົນເວົ້າກໍເປັນຕາສົງສານ ບາງຄົນກໍບໍ່ມີຊຸດນັກຮຽນໃສ່. ນີ້ແຫຼະພີ່ນ້ອງ ເຫັນຄລິບນີ້ແລ້ວ ແລ້ວກໍ ໂອ້ຍ ພີ່ນ້ອງ ຮູ້ສຶກຊື່ນຊົມ ຮູ້ສຶກຊື່ນຊົມເດັກນ້ອຍກຸ່ມນີ້ອີ່ຫຼີເນາະພີ່ນ້ອງເນາະ. ຄືແບບວ່ານ້ອງເປັນເດັກນ້ອຍ ແຕ່ວ່ານ້ອງມີຄວາມຄິດຄວາມອ່ານທີ່ເປັນຜູ້ໃຫຍ່ເນາະພີ່ນ້ອງ ຮູ້ຈັກເອື້ອເຟື້ອເຜື່ອແຜ່ເນາະພີ່ນ້ອງ. ໄປທຳງານຢູ່ທີ່ໄທ ພໍຊີວິດເຈົ້າຂອງດີຂຶ້ນແລ້ວ ຍັງນຶກເຖິງເດັກນ້ອຍທີ່ຢູ່ປະເທດລາວເນາະພີ່ນ້ອງເນາະ. ແລ້ວເຊິ່ງບ່ອນທີ່ນ້ອງໆໄປແຈກຂອງ ແຈກເຂົ້າ ແຈກເຂົ້າແຈກຂອງນັ້ນກໍຄືຢູ່ແຖວຊົນນະບົດເນາະພີ່ນ້ອງ ແບບວ່າຫ່າງໄກຄວາມຈະເລີນນະພີ່ນ້ອງ ໄຟຟ້າກໍຍັງບໍ່ມີເລີຍເນາະພີ່ນ້ອງເນາະ. ດ້ວຍຄວາມມີນ້ຳໃຈເນາະພີ່ນ້ອງ ນ້ອງໆກໍໄດ້ເອົາເງິນທີ່ໄດ້ມາຈາກ FC ແຟນຄລັບ ແລ້ວກໍເງິນຂອງນ້ອງໆເອງນະ ມາທຳກັບເຂົ້າເພື່ອແຈກໃຫ້ເດັກນ້ອຍເນາະພີ່ນ້ອງເນາະ. ເຊິ່ງເດັກນ້ອຍກໍຄືແບບວ່າໄດ້ກັບເຂົ້າກາງວັນກໍຄ່ອນຂ້າງດີໃຈເນາະພີ່ນ້ອງ ເພາະວ່າຢູ່ທີ່ປະເທດລາວນະ ບໍ່ຄ່ອຍມີເດ້ພີ່ນ້ອງ ບໍ່ມີເລີຍແຫຼະພີ່ນ້ອງ ອັນເຂົ້າກາງວັນເນາະພີ່ນ້ອງເນາະ. ແຕ່ກໍບໍ່ຮູ້ຄືກັນວ່າຢູ່ແຖວຕົວເມືອງໃຫຍ່ນະມີຫຼືບໍ່ ແຕ່ວ່າຢູ່ແຖວບ້ານສາວຕຸກ ຢູ່ແຖວເຂດແຖວນີ້ນະ ຄືບໍ່ມີອາຫານກາງວັນເນາະພີ່ນ້ອງ. ຖ້າຫາກວ່າເລີກໂຮງຮຽນມາກໍຄືຕ້ອງໄປກິນເຂົ້າຢູ່ເຮືອນ ຫຼືວ່າຄົນທີ່ເຂົາບໍ່ຢາກໄປກິນເຂົ້າຢູ່ເຮືອນ ກໍຄືຫໍ່ມາກິນເອງຢູ່ທີ່ໂຮງຮຽນນະພີ່ນ້ອງ ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ແລ້ວພໍນ້ອງໆເອງກໍພໍໄດ້ຮັບນ້ຳໃຈຈາກທາງພີ່ໆ ກໍຄືຄ່ອນຂ້າງດີໃຈເນາະພີ່ນ້ອງ ພາກັນມາຮັບກັບເຂົ້າ ມາຮັບກັບເຂົ້າຈາກພີ່ໆໄປກິນເນາະພີ່ນ້ອງເນາະ. ຄືເດັກນ້ອຍຢູ່ທີ່ບ້ານນອກ ຫຼືເດັກນ້ອຍທີ່ລຳບາກນະພີ່ນ້ອງ ເຂົາເຈົ້າບໍ່ເລືອກດອກພີ່ນ້ອງວ່າອາຫານການກິນນັ້ນຈະເປັນຈັ່ງໃດເນາະພີ່ນ້ອງ ຂໍພຽງແຕ່ໃຫ້ອີ່ມທ້ອງກະພໍແລ້ວເນາະພີ່ນ້ອງເນາະ. ແລ້ວທາງນ້ອງແຕງອ່ອນ ແລ້ວກະເພື່ອນຂອງເພິ່ນນະກະ ພໍແຈກເຂົ້າແຈກຂອງໃຫ້ເດັກໆແລ້ວ ແລ້ວກະເງິນສ່ວນທີ່ເຫຼືອກະຄືຈະໄປຊື້ອຸປະກອນການຮຽນໃຫ້ກັບຄູບາອາຈານ ຫຼືໃຫ້ແກ່ນັກຮຽນຕໍ່ເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເຫັນແລ້ວແລ້ວກະສາວຕຸກຂໍຊື່ນຊົມໃນຄວາມມີນ້ຳໃຈຂອງນ້ອງໆເນາະພີ່ນ້ອງເນາະ. ນ້ອງເປັນເດັກນ້ອຍທີ່ເກັ່ງ ແລະມີຄວາມສາມາດແຮງເນາະພີ່ນ້ອງ. ນ້ອງມີນ້ຳໃຈ ນ້ອງມີນ້ຳໃຈເອື້ອເຟື້ອເຜື່ອແຜ່ເນາະພີ່ນ້ອງເນາະ. ນ້ອງບໍ່ແມ່ນຄົນລ່ຳຄົນລວຍ ແຕ່ວ່າພໍນ້ອງໄດ້ດີ ຊີວິດນ້ອງດີຂຶ້ນແລ້ວ ນ້ອງຍັງນຶກເຖິງເດັກນ້ອຍລາວທີ່ລຳບາກ. ອັນນີ້ກໍຄືຜົນຈາກການໄປທຳງານຢູ່ທີ່ປະເທດໄທພີ່ນ້ອງ. ສາວຕຸກເຊື່ອໄດ້ເລີຍນະພີ່ນ້ອງວ່າ ຄົນຫຼາຍໆຄົນທີ່ໄປທຳງານຢູ່ທີ່ປະເທດໄທນະ ລ້ວນແລ້ວແຕ່ໄດ້ຕົວຢ່າງມາຈາກປະເທດໄທທັງນັ້ນເນາະພີ່ນ້ອງເນາະ. ແລະຕອນນີ້ຢູ່ທີ່ບ້ານຂອງສາວຕຸກກໍເລີ່ມທັນສະໄໝຂຶ້ນ ຫຼືເລີ່ມແບບວ່າ ຈາກຄົນທີ່ເຂົາເຈົ້າໄປທຳງານຢູ່ທີ່ປະເທດໄທ ເຂົາເຈົ້າກໍເລີ່ມຊຶມຊັບຄວາມດີໆ ຊຶມຊັບຕົວຢ່າງດີໆຈາກປະເທດໄທມາກະຫຼາຍໆຢ່າງເນາະພີ່ນ້ອງ. ຈາກທີ່ແຕ່ກ່ອນນະ ຢູ່ບ້ານຂອງສາວຕຸກນະບໍ່ເຄີຍມີໂຮງທານ ແຕ່ວ່າພໍຫຼາຍໆຄົນໄປທຳງານຢູ່ທີ່ໄທ ໄດ້ຊຶມຊັບຕົວຢ່າງທີ່ດີມາຈາກປະເທດໄທ ເຂົາເຈົ້າກໍເລີ່ມທີ່ຈະມາແຈກເຂົ້າແຈກຂອງເນາະພີ່ນ້ອງເນາະ. ຄືແບບວ່າຫຼາຍໆຄົນກໍຄ່ອນຂ້າງໄດ້ຕົວຢ່າງດີໆມາຈາກປະເທດໄທ ແບບວ່າຄ່ອນຂ້າງຫຼາຍເລີຍເນາະພີ່ນ້ອງເນາະ. ໂດຍສະເພາະເດັກນ້ອຍກຸ່ມນີ້ເນາະພີ່ນ້ອງ ທີ່ນ້ອງເອງນະໄປທຳງານຢູ່ໄທ ໄປຮຽນຢູ່ໄທເນາະພີ່ນ້ອງ. ພໍຊີວິດນ້ອງດີຂຶ້ນ ເຖິງ ຖິງຈະບໍ່ລ່ຳບໍ່ລວຍ ແຕ່ວ່າພໍຊີວິດນ້ອງດີຂຶ້ນ ພໍໄດ້ມືນຕາອ້າປາກ ນ້ອງກໍຍັງນຶກເຖິງເດັກນ້ອຍຢູ່ແຖວຊົນນະບົດທີ່ເຂົາເຈົ້າລຳບາກກວ່າເນາະພີ່ນ້ອງເນາະ. ນ້ອງກໍຍັງດີ້ນລົນເພື່ອຈະເອົາເຂົ້າຂອງນະໄປແຈກໃຫ້ເດັກນ້ອຍເນາະພີ່ນ້ອງເນາະ. ອັນນີ້ກໍຄືແບບວ່າສາວຕຸກເອງກໍຂໍຊື່ນຊົມໃນຕົວເດັກນ້ອຍກຸ່ມນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.